ສະບາຍດີເນາະ, ມື້ນີ້ຊາຈະມາແນະນຳວິທີການຊື້ NFT ເນາະ ຢູ່ກະເປົາເມຕາມາສຫັ້ນ. ວິທີການຊື້ຈະເປັນແນວໃດເນາະ, ເພາະວ່າ NFT ຢູ່ເມັດໄຟເນາະ ກຳລັງວາງຂາຍຢູ່ຕອນນີ້. ເຮົາຂັ້ນຕ່ຳແມ່ນ 100 ຫຼຽນຂຶ້ນໄປເນາະ ຊື້ຮູບພາບຫັ້ນ. ເພາະວ່າໃນອະນາຄົດນີ້ມັນຕ້ອງມີມູນລະຄ່າສູງຢ່າງແນ່ນອນເນາະ, ເຮົາຄວນຊື້ໄວ້ຕອນນີ້ເນາະ ເພາະວ່າມີໂອກາດທີ່ເຂົາວາງຂາຍ. ກ່ອນອື່ນນີ້ເຮົາມີກະເປົາເມຕາມາສເນາະ ແລ້ວກໍມີເງິນເນາະ ຢູ່ໃນນີ້ມີ BNB, BNB ເປັນຄ່າແກັສ ຄ່າທຳນຽມເນາະ ຢູ່ເຊນໄບແນນສະມາດເຊນນີ້ BNB ເນີ້ຍ ແລ້ວກໍມີ BUSD ເນາະ ເປັນເງິນສະກຸນດອນລາດິຈິຕອນເນາະ 100 ຫຼຽນ ຂັ້ນຕ່ຳມັນໃຫ້ຊື້ 100 ຫຼຽນເນາະ. ແລ້ວກໍມື້ວານນີ້ຊາກໍໄດ້ຊື້ລຽບຮ້ອຍແລ້ວເນາະ, ແລ້ວຈະມາເຮັດຄລິບວິທີການຊື້ແນະນຳໃຫ້ເນາະ. ໃຫ້ເຮົາກຽມເງິນເນາະ ຕາມໜ້າຈໍນີ້ເລີຍເນາະ ວິທີການ. ຫຼັງຈາກນັ້ນເຮົາກົດເນາະ ອັນນີ້ແມ່ນເຮົາແຄັບໄວ້ເນາະ, ກົດສາມຂີດ ອັນນີ້ເຂົ້າມາໜ້ານີ້ແລ້ວກົດສາມຂີດເນາະ, ດຳເນີນຂັ້ນຕອນການຊື້ໄດ້ເລີຍເນາະ, ສາມຂີດຕາມລູກສອນນີ້ເລີຍ. ມັນຈະເຂົ້າຂຶ້ນມາໜ້ານີ້ເນາະ, ຂຶ້ນມາໜ້ານີ້ເຮົາກໍກົດເຂົ້າບຣາວເຊີເນາະ, ເຂົ້າໄປບຣາວເຊີນີ້ ນີ້ເນາະ, ກົດຕົວເທິງນີ້ເລີຍ ກົດບຣາວເຊີ ແລ້ວມັນຈະເດ້ງຂຶ້ນມາແບບນີ້ເນາະ. ເຂົ້າມາໜ້ານີ້ ເຮົາກໍໃສ່ຄຳວ່າເສີດເນາະ, ເສີດນີ້ ຕິກເສີດໃສ່ເລີຍ. ກ່ອນອື່ນໃຫ້ເຮົາເຂົ້າໄປກັອບປີ້ລິ້ງເນາະ, ເຂົ້າໄປກັອບປີ້ລິ້ງ ລິ້ງຢູ່ໃຕ້ຄລິບເນາະ, ຢູ່ໃຕ້ຄລິບ ເຮົາຈະວາງລິ້ງຢູ່ໃຕ້ຄລິບໃຫ້ເນາະ. ເຂົ້າໄປກັອບປີ້ລິ້ງ, ສົມມຸດເຮົາກັອບປີ້ລິ້ງລຽບຮ້ອຍແລ້ວປຶບເນາະ ນີ້ເນາະ ມັນຈະເດ້ງຂຶ້ນມາຈັ່ງຊີ້ ແລະເຮົາກໍວາງເນາະ ວາງລິ້ງຂອງເຮົາລົງໄປນີ້ ແລ້ວກໍຕິກໃສ່ເນາະ ຈິ້ມໃສ່ ໃສ່ນີ້ນະ ຈິ້ມໃສ່ເລີຍ ປຶບ ຈິ້ມໃສ່ເນາະ ເວັບໄຊລິ້ງນີ້ ຄືມັນກຳລັງຣັນໄປເນາະ ກຳລັງເຂົ້າໄປ ໂອເຄເນາະ ເຂົ້າມາລະ ລໍຖ້າມັນຣັນເບິດໜຶ່ງເນາະ. ໂອເຄ ເຂົ້າມາໜ້ານີ້ເນາະ ເຮົາກໍເຊື່ອມກັບກະເປົາຂອງເຮົາເນາະ ກະເປົາເມຕາມາສຂອງເຮົານີ້ ເຮົາກໍໃສ່ຕົວນີ້ ກົດເຊື່ອມເລີຍເນາະ ຈິ້ມໃສ່ເລີຍ ກົດຄອນເນັກເລີຍເນາະ ເມຕາມາສນີ້ ເລືອກກະເປົາເມຕາມາສນີ້ ມັນຄອນເນັກແລ້ວມັນຈະຂຶ້ນມາໜ້ານີ້ເນາະ. ເຮົາໄປກົດຄອນເນັກ ກົດຄອນເນັກສີຟ້ານີ້ເນາະ. ຫຼັງຈາກນັ້ນມັນຈະຂຶ້ນມາເນາະ ເປັນຮູບ NFT ເນາະ ມັນມີຫຼາຍໆເນາະ ມີຫຼາຍໆຮູບພາບ NFT ແຕ່ວ່າຂັ້ນຕ່ຳແມ່ນ 100 ຫຼຽນທີ່ເຮົາກຽມມາຊື້ ເຮົາກໍມາຊື້ຮູບພາບຕົວທີໜຶ່ງນີ້ເລີຍເນາະ ຮູບພາບກຸ້ງເນາະ ເຮົາກົດເຂົ້ານີ້ເລີຍເນາະ ກົດໃສ່ຮູບພາບກຸ້ງນີ້ເລີຍ ແລະເລື່ອນລົງສຸດເນາະ ເລື່ອນລົງສຸດແລ້ວມັນຈະເຫັນແອັບພຣູບເນາະ. ກ່ອນອື່ນຈະເຂົ້າໄປແອັບພຣູບນີ້ ເຮົາກໍເຂົ້າໄປປ່ຽນຊື່ ໃສ່ຊື່ຕົວເອງເນາະ ຊື່ເຈົ້າຂອງ ຊື່ເຮົານີ້ແຫຼະເນາະ ຊື່ເຮົາໄດ້ເລີຍເນາະ ຢູ່ຕອນນີ້ ແລ້ວກໍລົບ ແລ້ວກໍໃສ່ຊື່ເຮົາເນາະ. ຫຼັງຈາກນັ້ນເຮົາກໍກົດແອັບພຣູບເນາະ ແອັບພຣູບຕົວນີ້ ຫຼັງຈາກປ່ຽນຊື່ລຽບຮ້ອຍແລ້ວເນາະ ແລ້ວກໍກົດແອັບພຣູບນີ້ ຕົວສີແດງນີ້ເນາະ. ຫຼັງຈາກກົດແອັບພຣູບແລ້ວ ມັນຈະຂຶ້ນມາແບບນີ້ເນາະ ມັນຈະຂຶ້ນມາແອັບພຣູບ ເຮົາກໍກົດແອັບພຣູບອີກຕົວນີ້. ໂອເຄ ຫຼັງຈາກກົດແອັບພຣູບລຽບຮ້ອຍແລ້ວເນາະ ມັນຈະໂຊຂຶ້ນວ່າຄຳວ່າບາຍເນາະ ບາຍນາວນີ້ ບາຍນາວ ເພາະວ່າເຮົາມີເງິນຢູ່ໃນກະເປົາເມຕາມາສຢູ່ແລ້ວເນາະ 100 ດອນລາເນາະ 100 ຫຼຽນເນີ້ຍ ເຮົາກໍກົດບາຍນາວເລີຍ. ແລະມັນຈະຂຶ້ນມາ ເຮົາກໍເລື່ອນຂຶ້ນເນາະ ຖ້າວ່າເຮົາຍັງບໍ່ທັນເຫັນຄອນເຟີມ ເຮົາກໍເລື່ອນຂຶ້ນ ແລ້ວເຮົາກໍແຕະຄອນເຟີມນີ້ເນາະ ກົດຄອນເຟີມນີ້ ແລະຫຼັງຈາກນັ້ນມັນຈະໄດ້ເນາະ ມັນຈະເວີຣິຟາຍ ແລ້ວກໍສຳເລັດ. ເຫັນບໍ່ ກາຮູບກຸ້ງມັນຈະກົດສີຟ້າ ເປັນສີຟ້າຂຶ້ນມາເນາະ. ອັນນີ້ໄດ້ລຽບຮ້ອຍແລ້ວ. ແລະ ເຮົາຈະເຊັກເບິ່ງຈັ່ງໃດເນາະ ເຊັກເບິ່ງຮູບພາບ NFT ທີ່ເຮົາຊື້ໄດ້ແນວໃດ ເຮົາກະກົດເຂົ້າໄປສາມຂີດນີ້ເນາະ. ກົດສາມຂີດແລ້ວມັນຈະເດ້ງຂຶ້ນມາແບບນີ້ເນາະ ມັນຈະເດ້ງຂຶ້ນມາແບບນີ້. ອັນນີ້ແມ່ນຂໍ້ມູນລາຍລະອຽດເນາະ ຂອງຫຼຽນ NFT ທີ່ເຮົາໄດ້ເນາະ ເພາະວ່າມັນຈະຢູ່ໃນກະເປົາ MetaMask ຂອງເຮົາເລີຍ. ເຮົາຢາກຖອນ ເຮົາຢາກຂາຍ ມັນມີມູນລະຄ່າຂຶ້ນ ເຮົາກະຂາຍໄດ້ເນາະ. ເຮົາຊື້ກ່ອນ ເຮົາຖືກ່ອນເນາະ ມູນລະຄ່າມັນຈະເພີ່ມຂຶ້ນ ຄົນເປັນຫຼາຍຮ້ອຍເນາະ ເປັນຮ້ອຍເປັນພັນເຂົ້າມາຊື້ນຳຫຼັງເຮົາ ມູນລະຄ່າກໍເພີ່ມຂຶ້ນເນາະ. ອັນນີ້ແມ່ນຂໍ້ດີທີ່ເຮົາຊື້ໄວ້ກ່ອນເນາະ. ສຳລັບການຊື້ກໍປະມານນີ້ເນາະ ແຕ່ວ່າເຮົາສົນໃຈເນາະ ກໍສາມາດເຂົ້າໄປຊື້ໄວ້ ຖືຄອງໄວ້ເນາະ NFT ຂອງ MetFi ເນາະ. ອັນນີ້ແມ່ນຂັ້ນຕອນງ່າຍໆເນາະ ຊື້ຜ່ານກະເປົາ MetaMask ນະ. ລິ້ງ ເຮົາຈະວາງລິ້ງເນາະ ລິ້ງ MetFi ຢູ່ໃຕ້ຄລິບເນາະ. ສຳລັບໃຜທີ່ສົນໃຈເບິ່ງຄລິບແລ້ວເນາະ ກໍກັອບປີ້ລິ້ງ ແລ້ວກໍຊື້ໄດ້ເລີຍເນາະ ເພາະວ່າມັນຕ້ອງມີລິ້ງເນາະ ເຂົ້າໄປຊື້ ວາງລິ້ງໃນບຣາວເຊີຂອງ MetaMask ເນາະ ຕາມຄລິບເລີຍ. ສຳລັບຄລິບນີ້ກໍປະມານນີ້ເນາະ ຂໍຂອບໃຈທີ່ຮັບຊົມເນາະ ຂໍຂອບໃຈ ສະບາຍດີ.